ເບິ່ງ ຊິຖາມລູກຊາຍເພິ່ນກ່ອນ ເພິ່ນຊິເອົາຈັກສອບ. ພໍ່ເຖົ້າເພິ່ນວ່າຊິເອົາ 100 ສອບເນາະ. ເອົາ ລູກຊາຍເພິ່ນຊິເອົາຈັກສອບ? ເອົາຈັກສອບ? ເອົາບໍ່ຫຼາຍ. ກາບທັກທາຍສະບາຍດີ ສະບາຍດີເບິດທຸກຜູ້ທຸກຄົນເນາະ ບໍ່ວ່າແຕ່ຊິເປັນ FC ຝັ່ງລາວ ແລະ ຝັ່ງໄທ ແລະ ຕ່າງປະເທດເນາະ. ເອົາ ສະບາຍດີທຸກຄົນ. ມື້ນີ້ກະຊິໄປໂພນເຂົ້າພານທ່ຽງກ່ອນມື້ນີ້ ກະຄືມື້ນີ້ເພິ່ນເປັນມື້ເພິ່ນໂພນເຂົ້ານະມື້ນີ້. ຈັກເພິ່ນຊິຫຼາຍປານໃດ ເຂົ້າລໍເພິ່ນແຫຼະ. ຕາເວັນກຳລັງຂຶ້ນງາມເດ້ມື້ນີ້. ໃສແຫຼະໂຕໜຶ່ງ? ນີ້ ລູກອີເຫັນພານທ່ຽງໃຫຍ່ເດ້ທຸກຄົນເດ້. ໃສ ບໍ່ເຫັນໂຕໜຶ່ງເດ້ນີ້. ໂອ້ ຢູ່ນີ້ໂຕໜຶ່ງ. ແຍກກັນເນາະ. ຄືບໍ່ເຮັດໂກນໃຫ້ມັນ? ກິນກ້ວຍສຳບາຍເນາະ ກິນແລ້ວກໍນອນ ສຳບາຍຂະໜາດເດ້ໂຕນີ້. ນີ້ຢູ່ແຈນີ້ເດ້ນີ້ ໃຫຍ່ໄວເນາະ. ວ່າໂຕນີ້ໂຕນ້ອຍໂຕໃຫຍ່ກວ່າ. ລ້ຽງງ່າຍເດ້ ສັດຊະນິດນີ້ ເຂົ້າກໍກິນ ກິນເບິດທຸກຢ່າງ ສຳວ່າປີມັນຊິກິນເດ້. ໂຕນັ້ນຫັ້ນໃຫຍ່ ໂຕນັ້ນໃຫຍ່ເດ້ໂຕນີ້. ນີ້ ຈົກ ຢູ່ໃສແຫຼະຈົກ? ເຈົ້າຊິເອົາຈັກສອບ? ຂ້ອຍຫວາ? ເອີ ຊິເອົາ 200 ສອບ. ນີ້ໄດ໋. ໄດ້ບໍ່? ສອບຖ່ານໄດ໋ລະ. ຄັນສອບອັນນີ້ຊິເອົາແຕ່ 100 ດຽວ. ໄດ້ບໍ່? ປະມານ 100 ໜຶ່ງໄດ້ເນາະ. ມັນມີສອງກ່ອງນະທຸກຄົນ ນີ້ ພຸ້ນກ່ອງໜຶ່ງ ພີ້ກ່ອງໜຶ່ງເນາະ. ເພິ່ນວ່າຊິເອົາ 100 ສອບ ແຕ່ກໍຍັງບໍ່ທັນເບິດດອກ ພຸ້ນຍັງໄຮ່ນາ ຢູ່ໄຮ່ນາພຸ້ນກໍຍັງມີຢູ່. ຍັງເຄິ່ງໜຶ່ງ. ນີ້ເຈົ້າຂອງລົດໂພນເພິ່ນນີ້. ຊ່າງເວົ້າເດ້ຂ້ອຍ. ໂອ້ ໂພນຄັກໂພນດີເດ້ຂອງເພິ່ນນີ້. ໂອ້ຍ ເອົາອອກຫຼາຍໆ ເອົາບໍ່ອອກບໍ່ພົ້ນໄດ໋. ແມ່ນຫັ້ນແຫຼະ. ລົງອີກໄປຍັງ? ຂຸດລົງອີກ ມັນຈັ່ງບໍ່ຍາກຫັ້ນນະ. ຕື້ນໂພດ. ນ້ອຍກະສອບຕົວນີ້ລູກ. ແມ່ນແຕ່ວ່າມັນຊິມີເປັນຕອນເປັນເຍາະ. ຂ້ອຍແຮງສຸກຫຼາຍ ແຕ່ວ່າ ເຈົ້າສຸກຫຼາຍຍັງມັນບໍ່ຫຼາຍ. ຂ້ອຍເຫັນໃນຄລິບຫັ້ນ ທີ່ວ່າເສືອໄປເຂົ້າພັດລົມມື້ນີ້ ນີ້ຫັ້ນແຫຼະ. ມາຝົນຂອງໃຜປີນັ້ນນ້ອງຢານ ປີເຂົ້າມາແຕ່ອີກ ຈັກຝົນຂອງໃຜແຫຼະ ກໍດີ ມັນດຶງເສືອເຂົ້າ ໃຜຈະດຶງອອກທັນ. ໂອ້ຍ ນີ້ຈົນເຂົ້າໂຮງໝໍພຸ້ນແຫຼະ ບ່ອນຄໍນີ້ບາດເບິດ. ໂອ້ຍ ກໍນີ້ກໍເພິ່ນມັນດຶງເຂົ້າບໍ່ທັນ ກໍລອງເບິ່ງແລ້ວນີ້ກໍດີ. ປີໜ້າຊິເຮັດນາຢອດເອົາເບິດປີໜ້າ. ເຮັດແນວໄວ້ເນາະ ເຮັດແນວໄວ້. ຄົນຂີ້ຄ້ານເວົ້າແນວໃດກໍຜິດຫູເຂົາໂລດນະ. ຂີ້ຄ້ານແດ່ ຂີ້ຄ້ານແດ່ຂ້ອຍ ຂີ້ຄ້ານ ບອກ ມັນຫາກຈຳເປັນ ມັນລູກຊາວນາ. ບໍ່ໄດ້ອັດ ບໍ່ໄດ້ລົບເນາະ ຫາໜ້າມາດີ ຫາເງິນຊື້ໃໝ່ກ່ອນ ບໍ່ທັນມີເງິນຊື້ຢູ່ນີ້. ໃສ່ກ່ອງເກົ່າໄປກ່ອນ. ເກັບເອົາໄດ້ແລ້ວ. ບ່າວກິດເພິ່ນກໍຍັງອອກ DJI ເດ້. ແມ່ນແລ້ວ ຂອງເພິ່ນມີກະດູກເສີມ ພວກອອກ. ຈົ້າກະດູກເຈົ້າລຳດຽວນີ້ກໍລອງເບິ່ງແຫຼະ. ອັນນີ້ອັນນັ້ນນະ ອັນນັ້ນນະ. ບໍ່ ປ້າເພິ່ນເປັນຜູ້ສູບ ປ້າອັນນັ້ນອັນນີ້ເນາະ. ຂ້ອຍນີ້ໄມ້ລຳດຽວ. ຖ່າຍກູຕິເວີຍ ກູກໍຢາກດັງ. ໄມ້ລຳດຽວກໍລອງໂພດຄວາຍ ມັນຄືເຂົາວ່າເດ້ເນາະ. ນີ້ກະເຈົ້າຂອງເພິ່ນວ່າເອົາເຂົ້າ 100 ສອບເລີຍນະນີ້ ໄດ້ເອົາເຂົ້າໃສ່ 100 ສອບນີ້ ຈັກເພິ່ນຊິໄດ້ເທົ່າໃດເນາະ ເຮົາກໍຍັງບໍ່ທັນຮູ້. ພໍ່ເຖົ້າເພິ່ນວ່າຊິເອົາ 100 ສອບເນາະ ຍັງຊິຖາມລູກເພິ່ນອີກຢູ່ນີ້ ເພິ່ນຊິເອົາຈັກສອບລູກເພິ່ນ. ບຸລີຣຳເດີນີ້ເດີ ມາແຕ່ໄທເດີທຸກຄົນເດີ ມາແຕ່ໄທນີ້ ລົດໄທເດ້ນີ້ ລົດໄທເພິ່ນ. ລົດໄທເດ້ນີ້ ມຶງຕີປ້າຍບຸລີຣຳ. ເບິ່ງ ຊິຖາມລູກຊາຍເພິ່ນກ່ອນ ເພິ່ນຊິເອົາຈັກສອບ. ພໍ່ເຖົ້າເພິ່ນວ່າຊິເອົາ 100 ສອບເນາະ. ເອົາ ລູກຊາຍເພິ່ນຊິເອົາຈັກສອບ ເອົາຈັກສອບ? ເອົາບໍ່ຫຼາຍນະ 80-90 ແຫຼະ. 80-90 ເອີ ຄັນຫຼາຍກວ່າຫັ້ນກໍຢ້ານເອົາຂຶ້ນເລົ້າບໍ່ໄຫວ. ອໍ ເພາະວ່າມື້ແລງ ຄັນວ່າເລີຍ 80-90 ຫັ້ນ ເອົາໃຫ້ຂ້ອຍແດ່ເດີ. ເອີນາ ຄັນມັນຫຼຸດ 80-90 ແຫຼະ ພັນທອງຈັ່ງໄດ້ເອົາມາສົ່ງຂ້ອຍ ມັນຮອດ 80-90. ລູກຊາຍເພິ່ນວ່າຊິເອົາ 80-90 ສ່ວນພໍ່ເຖົ້າ ໂອ້ ສ່ວນພໍ່ວ່າ ສ່ວນພໍ່ເພິ່ນວ່າຊິເອົາ 100 ເນາະ ກໍເລີຍໃສ່ໄປ 100 ທຸກຄົນເອີຍເນາະ. ເອົາ ລໍລຸ້ນກັນທຸກຄົນວ່າພານທ່ຽງຊິໄດ້ຈັກສອບເນາະມື້ນີ້. ນີ້ກໍເຈົ້າຂອງລົດເພິ່ນ ໂຍນຂຶ້ນລົດ ລົດເປັນຫຍັງ? ຮ້ອຍລະສອງ ຮ້ອຍລະສອງ. ໜ້າໂອປາ 100 ເອົາຈັກສອບ? ເຮັດແລ້ວນີ້ ໄປແລ້ວແມ່ນະ. ເພິ່ນໄດ້ ຫ້ວຍ ຫ້ວຍ ແມ່ໄດ້. ໂອ້ຍ ວ່າບໍ່ເຫັນ. ໂອ້ຍ ກໍມັນໄຫ້ແຫຼະ ຈະຢູ່ຍາກ ບໍ່ມີຂະໜົມຍົວມັນໃດ. ໄປເອົາແນວເຢັນໆມາກິນກ່ອນທຸກຄົນເອີຍ. ນີ້ ສະໄປ ສະໄປ ເອີ ປ້ານໂກ້ເພິ່ນວ່າຢາກແນວເຢັນໆ. ເອົາ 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 ໂອ້ ແລ້ວເຮົາວ່າຈະລັ່ນໄດ້ ລັ່ນແລ້ວຍ່າງບໍ່ເປັນ. ເອີ ໂອ້ ເຂົ້າພານທ່ຽງເນົ່າເບິດແລ້ວ. ເຮັດແນວໃດຄືໃຫ້ເຂົ້າເນົ່ານີ້ນີ້? ບໍ່ທັນ ບໍ່ທັນ ເອົາບໍ່ທັນ ອອກໜໍ່ເບິດແລ້ວ. ເອີ ເອີ ໂອ້ ຈັກຫຼາຍ ຕະກອງຂຶ້ນແຕ່ພູ ມາທາງນີ້ເຂົ້າເນົ່າເບິດແລ້ວໃນກອງນີ້. ເອີ ຫຍັງ ເອົາອີຫຍັງໄວ້? ກະປູກ ກະປູກ ຊິເອົາກະປູກເບິດນີ້ ແມ່ນເບິດບໍ່ລຽນນີ້? ໂອ້ ນີ້ ທາງຫຼັງນີ້ ຊິເອົາໄວ້ ທາງຫຼັງນີ້ ຊິເອົາໄວ້ເຮັດກະປູກເດ້ທຸກຄົນເອີຍເນາະ. ມາລ້ຽງ ແຕ່ວ່າແຖວນີ້ຫັ້ນມັນງາມເດ້ ເພິ່ນກ່ຽວເອົາເນາະ ທີ່ຈູງເຮົາໄປຄືກ່ອນນີ້ ເຂົາຕັດເບິດ. ເຂົ້າມັນປຽກທຸກຄົນເອີຍ ມັນປ້ອນຍາກວ່າຊັ້ນຊະ ເອົາເຂົ້າທີລະມັດ ທີລະມັດເນາະ. ບາງໜຶ່ງແຄ້ນນີ້ຕິດແລ້ວ ບາງໜຶ່ງເຄື່ອງເຮົາ ເຄື່ອງຈັກເຮົາຕິດບາງໜຶ່ງ ເຂົ້າມັນປຽກໂພດ. ໄປເອົາກະພານມອງຫາໜູຫະ ພານມອງ ເອົາໜູມາແດ່ ເອົາໜູມາໃຫ້ພໍ່ໃຫຍ່ໂສມແດ່ ໜູ ໜູ. ໄດ້ຍິນຂ່າວວ່າຊິໄປເອົາຢູ່ພູເກົ່າອີກບໍ່? ເປັນແນວໃດ? ເອົາເວີຍ ໝູກໍເປັນໝາອີກເນາະ ກິນແຕ່ພວກເກົ່າ ຄວນມັນຕາຍເນາະ. ນີ້ ເຂົ້າປູກທຸກຄົນເອີຍ ມີແຕ່ງາມເດ້. ນາຍພານເອົາສອງສອບເນາະ ໂຕນີ້ມັນເປັນເຂົ້າລໍທຸກຄົນເອີຍເນາະ. ເຂົ້າງັນນາຍພານຊິປະ ຊິເອົາເຂົ້າລໍໃສ່ຄືນ ຈັ່ງແລ້ວໄວ ແຕ່ມັນກໍນານແລ້ວທຸກຄົນເອີຍ. ເອົາ ມາລ້ຽງແດກ ມື້ກ່ອນເຂົ້າ. ຈັ່ງໃດນີ້ວະທອງ ບໍ່ ຈັ່ງໃດນີ້ ເອົາມາຖຽງເດ້ນີ້. ໂອ້ຍ ເອົາຂ້າມາໂພນອີກ ຂ້າມາໂພນເດ້ນີ້. ຕາຍ ຈະຂ້ອຍຢູ່ໃກ້ໆຍັງບໍ່ໄດ້ເອົາ ເຈົ້າມາໃກ້ໆຍັງເອົາສອງ. ເອົາໂລດແຫຼະ. ໄດ້ມາໂພນກໍເມື່ອຍເນາະ. ນະ ນີ້ຄືເຂົ້າປູກນະ ເພິ່ນຊິເຫຼືອໄວ້ ແລ້ວປີໜ້າແຫຼະຊິເອົາໄປຕົກ. ຕີລັງກາລົງໂລດ. ເຈັດສອບ ເຈັດສອບ ແປດສອບ. ເທົ່າໃດລະ? ເກົ້າ ເກົ້າ 10 11 11. ພີ້ ເຫຼືອຫຼາຍ ຂອງຢູ່ພີ້ບໍ່ນັບ ນັບຕໍ່ຕິລະ. ເບິ່ງຫັ້ນ ເບິ່ງຫັ້ນ ຈັບເບິ່ງຫັ້ນ 11 ລະ 12 13 14 15 ໄດ້ເຕັມ 16 17 18 19 20 ໄດ້ 80 ໄດ້ 80 ພໍດີເນາະ. ຖືວ່າລ້ານນີ້ແລ້ວແຫຼະທຸກຄົນເອີຍ ຍັງລ້ານນະເນາະ ລ້ານນີ້ກໍໄລ່ຢູ່ປະມານ 80 ສອບນະທຸກຄົນເນາະ ລວມກັນແລ້ວກໍ 80 ສອບພໍດີ. ພຸ້ນເດ ຍັງພຸ້ນເດ ບໍ່ແລ້ວ ເຂົາເວົ້າເບີສອງ. ນີ້ຍັງຕົວນີ້ອີກ ເພີ່ມກັນກໍພໍດີ 100 ປາຍພໍດີທຸກຄົນເອີຍເນາະ. ໃນນີ້ກໍຊິໄດ້ຢູ່ 20 ພຸ້ນແຫຼະທຸກຄົນເນາະ 20 ປາຍພຸ້ນແຫຼະ ຫຼືວ່າ ຖ້າວ່າມັນເປັນເມັດເປັນໜ່ວຍເນາະ 20 ປາຍ. ດ້ານນີ້ຕໍ່ທຸກຄົນເອີຍເນາະ. ນີ້ບໍ່ ນີ້ບໍ່? ໂອ້ ກະ 20 ລົງມາວ່າຊັ້ນຊະ ຫຼັກ 20 ໂລດນີ້. ເອົາເປະບໍ່? ຂໍເອົາ 20 ເດີ ຂໍເອົາ 20 ຈັກສອບດິວ? ຈະເອົາຈັກສອບເຈົ້າ? ເບິ່ງ ຄອຍເບິ່ງ. ໂອ້ ເອົາ ຂຶ້ນ ຕໍ່ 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 ຕໍ່. ໂອ້ ເຈົ້າຊິຂຶ້ນບໍ່? ປານທ່ຽງເພິ່ນຂຶ້ນເອງບາດນີ້. ເອົາ ເຂົ້າທີ່ໃຜເຂົ້າທີ່ມັນເດີ. ໄປເຕັມເລີຍ ກະສອບນີ້ເຕັມເລີຍຫັ້ນ. ເບິ່ງ ໄດ້ຈັກສອບໂຕນີ້? ສອງ ສີ່ ຫົກ ແປດ 10 ສອງ ສີ່ 16 ແປດ 20 22 24 26 28 30 30 ສອບທຸກຄົນເອີຍ 30 ປາຍໜ້ອຍໆເນາະ 30 ປາຍ. ແຫະ ຂ້ອຍໄລ່ 20 ຂ້ອຍນະວ່າ 15 16 ມັນບໍ່ແມ່ນ. ເຫັນວ່າກ້ອງນ້ອຍໆແນວນີ້ ເມັດມັນງາມເນາະ. ເຂົ້າປູກເຈົ້າເອົາໄວ້ແລ້ວບໍ່? ເຂົ້າອັນນີ້ ໂອ້ ຂ້ອຍຢາກໄດ້ເດ້ ເຂົ້າອີ່ຫຍັງເດ້ນີ້ ເມັດງາມພ້ອມອີກ. ມັນກໍໜັກດີໄດ໋. ເອົາ ຖືວ່າສຳເລັດເສັດສິ້ນທຸກຄົນເອີຍ ໄລ່ລວມແລ້ວກໍປະມານ 100 ປາຍເນາະ 108 109 ສອບນີ້ແຫຼະ ປະມານນີ້ທຸກຄົນ ເພາະວ່າເຮົາບໍ່ທັນຖອນເທົ່າກັນເດ້ ເພາະວ່າເຮົາບໍ່ໄດ້ທັງເນາະ ສອບໜຶ່ງມາ ສອບເຮົາບໍ່ໄດ້ທັງ ປະມານ 108 109 ນີ້ແຫຼະ 108 ສອບນີ້ແຫຼະເນາະ. ເຮົາກໍຍັງຊິຫາກະກຽມເອົາຂຶ້ນເລົ້າຕໍ່ໄດ້ທຸກຄົນເອີຍເນາະ. ໂອ້ຍ ປານນັ້ນວ່າ 10 ປາຍ 30 ປາຍ. ໃຜລະວ່າ 30 ພານມອງ ພານມອງວ່າບໍ່ເກີນ 15 ສອບ. ພານມອງວ່າ 15 ສອບ. ເບິ່ງ ຈັບແກະສົ່ງເບິ່ງ. ແປງດີໆເດີເລົ້າຫັ້ນ. ແປງແລ້ວ ແປງດີແລ້ວ. ໂອ້ ໄດ້ເຂົ້າຫຼາຍ 100 ປາຍ. ວ່າຊິບໍ່ໄລ່ສະ ວ່າຊິບໍ່ໄລ່ 20 ໄດ້ຮອດ 30 ປາຍ. ປານນັ້ນບໍ່? ເອົ້າ ເພິ່ນແປງເລົ້າແລ້ວທຸກຄົນເອີຍ. ຫົວໜ້າໃຫຍ່ເພິ່ນຂຶ້ນແປງເລົ້າ ເລົ້າເພິ່ນໃຫຍ່ເຕີບເດ້. ຫວ່າງປີແລ້ວໄດ້ 200 ປາຍເນາະ. ແມ່ນ. ປີນີ້ຫຼຸບແລ້ວປີນີ້. ປີນີ້ກໍຍັງບໍ່ທັນເບິດ ແຕ່ວ່າ ຍັງເຄິ່ງໜຶ່ງ. ຍັງເຄິ່ງໜຶ່ງພຸ້ນ. ນີ້ເຄິ່ງໜຶ່ງກໍຍັງໄດ້ 100 ປາຍເດ້. ຍັງເຄິ່ງໜຶ່ງກໍ 100 ປາຍ ຜູ້ດີ 200 ປາຍ ຜູ້ດີເນາະ. ເອົາ ພະແນກຊີມໄດ້ນີ້ ຕຳບັກຫຸ່ງ. ຄືໜູເນາະເດີນີ້ຮະ. ອີຫຍັງນີ້ ລາບເປັດ ລາບສຸກ ລາບເປັດ. ໂອ້ ລາບເປັດ ຄັກເນາະ ຄັກບໍ່? ແຊບບໍ່? ແນ່ ກໍຍັງວ່າ ສີມືເມຍຂ້ອຍຫັ້ນສຸດຍອດ ຍັງວ່າ ສັ່ງຂ້ອຍກໍປາແຫຼະ ຄັນບໍ່ແຊບ. ຄັກ ເອົາຕິບເຂົ້າມາພ້ອມຊີມ ຈັກຕິບໜຶ່ງພໍຊີມ. ກູນີ້ເລີຍ ນ້ຳແກງຮອດ ບໍ່ກິນງົວ 200,000 ບໍ່ໄດ້ກິນ. ເອົາ ກິນເຂົ້ານີ້ກ່ອນ. ມາ ມາ ມາ. ໄປເອົາລຽກ ໄປເອີ້ນບ່າວພວນເອົາລຽກ. ເລັວໆ ແລ້ວຫັ້ນນະ ຢ່າເລັວໆ ເລັວໆ. ນັ່ງຫົວແຖວ ເປັນຊ້າຍບໍ່ນີ້? ມາ ມາ ເຂົ້າມາເລີຍ. ໃຊ່ແລ້ວບໍ່ຕອບ? ໂອ້ ເປັນຄົນຮູ້ຜູ້ດີ ມາໄດ້ພໍ່ເຖົ້າເດ້. ພໍ່ເຖົ້ານີ້ຄົນບໍ່ໄດ້ເດ້. ມາ ມາ ພຸ້ນໄປນັ່ງພຸ້ນເຈົ້າຫັ້ນ. ໂອ້ຍ ໄດ້ພໍ່ເຖົ້ານີ້ບໍ່ນີ້? ບ່າວຕ້ອມໄດ້ເຂົ້າຫຼາຍແລ້ວ ໄປຄວາຍເນາະ ບັດນີ້ເນາະ ໄປກຽນງົວກຽນຄວາຍ. ໂອ້ຍ ໄປແມ່ນບໍ່ເພງ ກິນເຂົ້າແລ້ວ ໄປຫາຍໍ້ເຂົ້າແລ້ວ. ຫຼິ້ນດິນເດີ ຫຼິ້ນດິນນີ້ຈ້າ. ແມ່ນຫຍັງນະ? ຂ້ອຍເຊົາແລ້ວເພິ່ນວ່າ. ເອົາ ຫຼິ້ນດິນນະບໍ່? ບໍ່ມີບ່ວງເດ້ນີ້ ບ່ວງມາເດີ ບ່ວງ ບ່ວງ. ຍ້າຍໆ ຂຶ້ນມາເດີ ໃສ່ລະນາງນ້ອຍ. ກິນເຫິງໆ ແດ່ເດີ ກິນຈັກ 2 ຊົ່ວໂມງ. ເອົາບ່ວງ ເອົາບ່ວງ ບ່ວງ. ນອນລົງ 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 ກິນນົມ. ລາວບອກຢ່າຫຼິ້ນດິນ ໃຫ້ກິນຢາ ລາວ ວ່າ. ໂອ້ຍ ຢ່າໃຫ້ມາຈັບ ຈັບຄູ່ມື້ເດ້. ໂອ້ຍ ມັນໄປໃສ່ວຽກ ຄືຢາຍາກ ໃນໜ້າເຈີນເລີຍ. ເອົາເຕັງ ເຕັງ ເອົາເຈີນກັບ ນີ້ ຫາງມັນຢູ່ໃກ້ໆ ນີ້ ດຽວມັນຊິມາຮອດແຖວ ແຖວດອນຫວາຍນີ້ ເຫັນບໍ່? ເຫັນ ມັນຊິອອກຈາກຫາງ. ບໍ່ອັດນາ ນາ ອັດໄວ້ຫຍັງ? ແຊບ. ໂອ້ຍ ມັນຊິເຫັນບໍ່ແມ່ນ? ໄປ ຕອນໄປ. ອີ່ມນະແມ່ ຜ່ານໝໍ້ ກິນແຕ່ເຫິງເດ້ ບັດປ້ອນເຂົ້າ ໂຍນແຕ່ສອງພອນນີ້ກໍເຊົາ. ໂອ້ຍ ໜ້າກະແລ້ວ ໂອ້ຍ ເຈົ້າກໍມານັ່ງເວົ້າ ຂອງມັນສຽງເພິ່ນ ຖ້າວ່າໜ້າຂ້ອຍບໍ່ແລ້ວ ມັນຂ້ອຍບໍ່ໄດ້ກິນກັບຄົນເມືອ ນີ້ໜ້າກະແລ້ວ ມີແຕ່ກູ ເວົ້າບໍ່ໃຊ່. ນີ້ລູກຊາຍມາຮັບແລ້ວທຸກຄົນເອີຍ ນີ້ ນີ້ ແພງອີ່ພໍ່ແພງ ບໍ່ແພງເດ້ ແພງເດ້ນີ້. ວ້າຍ ແພງເດ້ ແພງເດ້ ແພງເດ້. ວ້າຍ ກິນໄດ້ຢູ່ ແຕ່ວ່າຮ່າງກາຍບໍ່ຢາກສຸຂະພາບ. ນີ້ ນີ້ ຍິ້ມ ຍິ້ມໃສ່ ຄືເຮົາກິນເຂົ້າກິນນ້ຳແລ້ວ ເຮົາກໍຊິໃຫ້ທີມງານເອົາຂຶ້ນເລົ້ານະທຸກຄົນເນາະ. ສ່ວນນາຍພານເອງກໍຊິມາມັດເຂົ້າກ່ອນ ເພາະວ່າຢ້ານຝົນຕົກມາເນາະ ເພາະວ່າຝົນເປັນມືດໆມາເດ້ທຸກຄົນເອີຍເນາະ. ແລ້ວກໍເອົາເຂົ້າຂຶ້ນເລົ້າຫາ ຊ່ອຍພານທ່ຽງນີ້ແຫຼະ ໃຫ້ຫຼານເອົາຂຶ້ນຊ່ອຍ ມີຫຼານຢູ່ເດ້ທຸກຄົນເອີຍເນາະ ຫຼານຢູ່ເນາະ. ສ່ວນ ວນນາຍພານເອງກໍຊິລົງມັດເຂົ້າກ່ອນ ຍັງສີ່ໄຮ່ພຸ້ນເດ້ທຸກຄົນ ຍັງບໍ່ທັນໄດ້ມັດເນາະ. ຝົນມານີ້ຕາຍໂລດ ເພາະວ່າເຂົ້າເຮົາຕັດໄວ້ສອງມື້ແລ້ວ. ວິດີໂອນີ້ເຮົາກໍຊິປິດໄວ້ສ່ຳນີ້ເນາະທຸກຄົນເນາະ. ລໍຕິດຕາມຄລິບວິດີໂອໜ້ານະ. ກ່ອນອື່ນກໍຂໍຂອບມຸກຂອບໃຈທຸກຄົນທີ່ເຂົ້າມາຕິດຕາມ ແລະ ຮັບຊົມນາຍພານຕັ້ງແຕ່ຕົ້ນຈົນຈົບເນາະ. ເອົາ ຂອບໃຈຫຼາຍໆທຸກຄົນ.